ຄຸຍກະປິ. ສະຫຼັດກະກອບໆ ຫອມໆ ກອບໆ ຫວານໆ. ໃສ່ລົດນະ. ເຜັດລະກິນບໍ່ໄດ້ ລະຈະເອົາເຜັດປົ່ນຊະ. ປ້າ ທຸກຄົນ ເບິ່ງແມ່ໝໍ້ນີ້ ຄວາມມັນຍັງຮ້ອນນະ ຟົດບົວໆໆ ແຕ່ບໍ່ໄດ້ມີໄຟເດ້ ເພາະມັນຍັງຮ້ອນຢູ່. ຫາກໍ ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລຸງຊານເດີ. ໂອ້ຍ ຕິກໄປເຮືອນສາວຄູນມາເນາະ ເຮືອນແມ່ຄູນມາ ເຮືອນແມ່ຕົ້ນຕານຫັ້ນນະ ໄປຢືມອັນວົງເດືອນກັບວົງກົບ ເພາະວ່າມື້ອື່ນອີ່ພໍ່ເພິ່ນຊິເຮັດຕູບຫັ້ນນະ ເພິ່ນຊິສ້າງໂຄງຕູບເນາະ ລະວ່າຊິຊອກຊື້ມືສອງ ພໍດີອັນສາວຄູນເພິ່ນລະວ່າຢູ່ເຮືອນກະມີນະ ຂອງພໍ່ຕົ້ນຕານເນາະ ຂອງພໍ່ຕົ້ນຕານກະມີວ່າຊັ້ນ ກະເລີຍວ່າ ໄດ້ໄປຢືມຂອງເພິ່ນມາ ລະມື້ອື່ນອີ່ພໍ່ເພິ່ນລະຊິເລີ່ມເຮັດໂຄງອັນຕູບຫັ້ນນະ ເພາະວ່າເພິ່ນວ່າງຫັ້ນເດເນາະ ເພິ່ນບໍ່ໄດ້ໄປໃສລະ. ພໍດີມາລະກະໄປຢືມມາມື້ກີ້ນະ ມື້ອື່ນພຸ້ນແຫຼະ ອີ່ພໍ່ຈຶ່ງຊິເຮັດ. ມາເຫັນອີ່ແມ່ກຳລັງເຮັດອັນເຂົ້າປຸ້ນ ອັນນີ້ແມ່ນຕົ້ມໝາກເຜັດ ຂ່າ ຕົ້ມນ້ຳນີ້ແຫຼະເນາະ ຕົ້ມນ້ຳເຮັດນ້ຳເຂົ້າປຸ້ນຫັ້ນນະ. ເພິ່ນເຮັດເຂົ້າປຸ້ນກິນມື້ນີ້ ມື້ວານນີ້ອີ່ພໍ່ໄປຫາປາ ໄດ້ປານິນມາໂຕໜຶ່ງ ບໍ່ແມ່ນໂຕໜຶ່ງ ໄດ້ຫຼາຍໂຕລະ ແຕ່ວ່າລາວເອົາໄວ້ຫັ້ນນະ ເອົາໄວ້ໂຕໜຶ່ງ ເອົາໄວ້ໂຕໜຶ່ງ ເອົາໄວ້ເຮັດນ້ຳເຂົ້າປຸ້ນ ເພິ່ນວ່າ. ມາກະເຫັນອີ່ແມ່ຕົ້ມປາລຽບຮ້ອຍລະ ນີ້ ປາເພິ່ນຕົ້ມໄວ້ ປານິນກະບໍ່ໄດ້ໂຕໃຫຍ່ ໂຕປະມານ 6-7 ຂີດນີ້ບໍ ແມ່ນບໍ່ນີ້ 6-7 ຂີດປະມານນີ້ແຫຼະ ຫຼືວ່າ 8 ຂີດ. ອັນນີ້ແມ່ຕົ້ມສຸກລະ ຖ້າມັນເຢັນລະກະຈຶ່ງຊ້ອມປາ ແລ້ວກໍຊອຍຜັກ ຊອຍຜັກອັນເຫຍື່ອຫັ້ນນະ ເຫຍື່ອເຂົ້າປຸ້ນຫັ້ນນະເດ້ ມີກະຫຼ່ຳປີກັບຫອມປ້ອມ ແລ້ວກະໝາກປີເນາະ ໝາກປີກະຊອຍແລ້ວໆ ຍັງແຕ່ເຮັດນ້ຳເຂົ້າປຸ້ນນະ ເຂົ້າປຸ້ນກະ ເຂົ້າປຸ້ນ ຍັງລວກ ຍັງຈະລວກເຂົ້າປຸ້ນຢູ່ ເພາະວ່າຊື້ເຂົ້າປຸ້ນແຫ້ງມາ ຊື້ເຂົ້າປຸ້ນແຫ້ງມາແຕ່ມື້ສອງສາມມື້ຫຼັງຫັ້ນແຫຼະ. ຊິລວກເຂົ້າປຸ້ນ ເຮັດນ້ຳອັນ ນ້ຳເຂົ້າປຸ້ນແລ້ວລະຈຶ່ງຊິລວກເຂົ້າປຸ້ນຫັ້ນນະ. ດຽວຖ້າປາເຢັນກ່ອນລະເຮົາຈຶ່ງຊິຊ້ອມປາອີກ. ມີແຕ່ອາຫານປາໆ ເພາະວ່າພໍ່ຫາປາເນາະ ໄດ້ກິນແຕ່ອາຫານປາໆ. ຕອນຍັງນ້ອຍຄືກັນ ແບບກິນປາຈົນເບື່ອ ເບື່ອລະ. ໄປຮຽນຢູ່ວຽງບາດນີ້ ໄປຮຽນຢູ່ວຽງລະ ອັນ ແບບວ່າເຂົາເຈົ້າສັ່ງແບບເປັນອັນ ນັ່ງຫຼິ້ນນັ່ງຫຍັງເນາະ ສັ່ງຢູ່ຮ້ານອາຫານນະ ສັ່ງປາໜຶ້ງໝາກນາວມາ ທີ່ຈົນບໍ່ຢາກ ຈົນບໍ່ຢາກກິນຮອດປາເລີຍນະ ຄວາມເບື່ອເນາະ ຕອນນັ້ນເນາະ ທຸກຄາບຕ້ອງມີປາ ກໍເລີຍວ່າເບື່ອປາເລີຍ. ແລ້ວພໍດີໄປຢູ່ວຽງຫຼາຍປີເຕີບ ປະມານ 9 ປີ 10 ປີເນາະ ໄປຢູ່ພຸ້ນ ກະບໍ່ຄ່ອຍໄດ້ກິນປາ ແຕ່ວ່າແມ່ຍັງຝາກປາແຫ້ງໄປເດ້ ຈຶ່ງຄິດວ່າຢາກກິນເອາະປາແຫ້ງຫັ້ນນະ ຄິດຮອດອາຫານພື້ນບ້ານ ຄິດຮອດຝີມືແມ່ເນາະ ເຮົາເຄີຍກິນເນາະ ບາດນີ້ເຮົາບໍ່ໄດ້ກິນດົນແລ້ວ ເຮົາຄິດຮອດ ເຮົາຢາກຊີ້ນະ ກໍເລີຍໃຫ້ແມ່ອັນ ຝາກເປັນປາແຫ້ງມາໃຫ້ກິນ ແລ້ວເຮັດເອາະປາແຫ້ງ ບາດນັ້ນກໍເລີ່ມແບບວ່າ ບໍ່ເບື່ອລະ ປານະ ເລີ່ມຢາກລະຫັ້ນນະ ຈົນມາຮອດຕອນນີ້ເນາະ ຈົນມາຮອດຕອນນີ້ກໍໄດ້ກິນທຸກມື້ອີກຄືເກົ່າ. ກັບມາຢູ່ບ້ານເດ້ ກັບມາຢູ່ບ້ານແລ້ວກໍໄດ້ກິນທຸກມື້ອີກຄືເກົ່າ ແຕ່ກະເຖິງຂັ້ນວ່າເບື່ອກະຍັງບໍ່ເບື່ອ ກະຕອນນີ້ກະຍັງແບບວ່າ ບໍ່ໄດ້ເບື່ອຄືຕອນນັ້ນຫັ້ນນະ. ຕອນນັ້ນຍັງນ້ອຍຫັ້ນນະ ເບື່ອແຮງ ແບບແມ່ເຮັດອັນເມນູປາ ເຮັດອາຫານປາຊີ້ນະ ແມ່ນບໍ່ກິນເຂົ້າແລງ ຕົ້ມໝີ່ຈ້າ ຊື້ໝີ່ມາຕົ້ມກິນ ໝີ່ແຕ່ກີ້ກະຫໍ່ລະ 1,500 2,000 ຢູ່ເນາະ ຊື້ໝີ່ມາຕົ້ມກິນນີ້ ຄວາມວ່າເບື່ອນະ. ດຽວນີ້ກະພໍກິນໄດ້ຢູ່ ແຕ່ວ່າເບື່ອໝີ່ ບາດນີ້ໄປຢູ່ຫໍພັກເດເນາະ ໄປຢູ່ຫໍ ໄປຮຽນ ໄປຢູ່ຫໍລະ ລະເບື່ອກິນແຕ່ໝີ່ເດ້ ບໍ່ມີເງິນລະຊື້ໝີ່ ບໍ່ມີເງິນລະຊື້ ເຮັດແຕ່ໝີ່ກິນ ລະເບື່ອໝີ່ບັດນີ້ນະ. ໂຄວິດເດ້ເນາະ. ຊ່ວງໂຄວິດແຮງບໍ່ວ່າ ອັນນີ້ແມ່ນເອົາໄປຂີ້ຫູດ ຫອມໆ. ຊ່ວງໂຄວິດແຮງຊື້ແຕ່ໝີ່ກັບໄຂ່ ແລ້ວກໍປອງປາໄວ້ກິນເດ້. ປອງປາຍັງບໍ່ຄ່ອຍມັກກິນປານໃດ ກິນແຕ່ຕົ້ມໝີ່ສ່ວນຫຼາຍ ກິນທຸກມື້ ທຸກມື້ ທຸກຄາບເລີຍ. ໂອ້ ຈົນຊິຂາດສານອາຫານຍ້ອນ ແບບໄປໃສບໍ່ໄດ້ເນາະ ລັອກດາວ ຊິກັບບ້ານກໍກັບບໍ່ໄດ້ເດ້. ກໍຈະບໍ່ໃຫ້ເຂົ້າບ້ານ ຄັນກັບຕ້ອງໄດ້ກັກໂຕອີກ 14 ມື້ຊີ້ນະ. ກໍເລີຍວ່າ ໂອ້ຍ ອອກແຕ່ພຸ້ນກໍບໍ່ໄດ້ແດ່ ອອກແຕ່ວຽງຈັນກໍບໍ່ໄດ້ ກໍເລີຍວ່າໄດ້ຢູ່ຫ້ອງແຖວ ວຽກກໍບໍ່ໄດ້ເຮັດ ວຽກກໍບໍ່ໄດ້ເຮັດເດ້ບັດນີ້ ຄ່າຫ້ອງຄ່າຫຍັງກໍມາ ຄ່າກິນຄ່າຢູ່ ຄ່ານ້ຳຄ່າໄຟ ໂອ້ ຈົນແບບ ເງິນເກັບເຮົາມີໜ້ອຍໜຶ່ງຫັ້ນນະ ເຮົາກໍບໍ່ໄດ້ມີກ້ອນໃຫຍ່ຫຼາຍເນາະ ມີໜ້ອຍໜຶ່ງກໍໄດ້ມາຈ່າຍເບິດເລີຍ. ແຕ່ໃຄແຕ່ວ່າມີພີ່ນ້ອງຢູ່ພຸ້ນ ມີປ້າເນາະ ກໍຄືເອື້ອຍອີ່ແມ່ແຫຼະ ລາວ ອັນນັ້ນ ລາວເຮັດອີ່ຫຍັງລາວກໍບອກໄປເອົານີ້ນະ ລາວແຕ່ງກິນລາວບອກວ່າ ມາເອົາຂອງກິນແມ່ ຊັ້ນ ລາວກໍເອົາເຂົ້າເອົາຫຍັງໃຫ້ເນາະ. ຢູ່ກັບໝູ່ສາມຄົນ ຢູ່ກັບໝູ່ສາມຄົນ ກໍເອົາມາກໍແບ່ງກັນເຈົ້າກິນ. ແຕ່ສ່ວນຫຼາຍໝູ່ກໍບໍ່ຄ່ອຍກິນເຂົ້ານະ ເຂົາເຈົ້າຈະກິນແນວອື່ນ ເຂົາເຈົ້າກໍກິນແຕ່ປະເພດເສັ້ນ ແລະເປັນອາຫານຖືກປາກຊີ້ ເຂົາເຈົ້າຈຶ່ງກິນນຳ ກິນເຂົ້າຫັ້ນນະ. ແຕ່ວ່າເຮົາບໍ່ມີເງິນ ເຮົາກໍເລືອກບໍ່ໄດ້ເນາະ ມີອັນກິນລະຖືວ່າດີທີ່ສຸດລະ ຕອນນັ້ນເນາະ. ກໍມາເວົ້າເລື່ອງເກົ່າເລື່ອງແກ່ໃຫ້ຟັງ ຖ້າອັນໂຕປາເຢັນ ເລົ່າເລື່ອງໃຫ້ຟັງ ຖ້າໂຕປາເຢັນ ແລ້ວຊິສ້ອມປາ ແມ່ນເດີ ແມ່ນຫຍັງ ລູກຊີ້ນ ໃສ່ລູກຊີ້ນ. ແມ່ຊິເອົາລູກຊີ້ນໃສ່. ທີ່ຈິງມື້ນີ້ວ່າຊິກິນເປັດເດ້ ວ່າຊິອັນ ປີ້ງເປັດສູ່ກິນຊຸມກັນຊີ້ນະ ສູ່ເອື້ອຍອູ ມີນາ ຕຸກຕາ ມີຫຍັງກິນ. ພໍດີອັນ ມີນາ ເອີ້ນ ມີນາກັບຕຸກຕາກະໄປອີ່ຫຍັງເກາະ ສາວຄູນະ ໄປກິນປີ້ນໝູເນາະ ກິນປີ້ນໝູລະ ຄືຊິແບບມາກິນບໍ່ໄດ້ລະຫັ້ນນະ. ຕຸກຕາໜ້າຈະເມົາລະ. ເອື້ອຍອູກະຄາຈັດຮ້ານ ເພິ່ນວ່າເພິ່ນຈັດຮ້ານອັນໄດ້ 3 ມື້ແລ້ວຍັງບໍ່ແລ້ວເນາະ ເພິ່ນໄປຊື້ເຂົ້າ ໄປຊື້ເຄື່ອງເຂົ້າຮ້ານຫັ້ນແຫຼະເນາະ ເພິ່ນຈັດຮ້ານໄວ້ແລ້ວນະ ຍັງບໍ່ແລ້ວ ກໍເລີຍວ່າ ເອີ ເລື່ອນມື້ຊະ ຖ້າ ພໍດີຖ້າອ້າຍໂຕ້ຍມາແຕ່ໃຕ້ບໍ ຖ້າອ້າຍໂຕ້ຍກັບບ້ານແລ້ວຈຶ່ງອັນ ຈຶ່ງພາກັນເຮັດກິນເອົາຊະ ຈຶ່ງໄດ້ກິນເບິດຄົນຫັ້ນນະ. ກໍເລີຍເລື່ອນມື້ ພໍດີກັບມາຈຶ່ງເຫັນອີ່ແມ່ເຮັດເຂົ້າປຸ້ນ ເປັນເຂົ້າປຸ້ນທາເດ້ ໜຶ້ງເຂົ້າເຕັມແອບອີກນະ ໜຶ້ງເຂົ້າເຕັມແອບອີກ. ສຸດທ້າຍກໍໄດ້ມາກິນເຂົ້າປຸ້ນ ກໍສອງເທື່ອນີ້ລະເດ້ ໜຶ້ງເຂົ້າເຕັມແອບບໍ່ມາກິນ. ມື້ນັ້ນໃຫ້ມັນວັດອັນສຸ ເອີຍ ມື້ນັ້ນມັນສຸຂວັນເອັມ. ບໍ່ແມ່ນ ແຕ່ອັນຈຸອັນນັ້ນມາເດ້ ຈຸຄົນໄທມາ. ໂອ້ ມາກິນແລ້ວກະໜຶ້ງປະໄດ້ມາ. ເອີ ສະໄໝອັນແນ່ພຸ້ນລະບໍ ອັນແນ່ເພິ່ນວ່າເພິ່ນຊິມາກິນເຂົ້າຢູ່ເຮືອນເນາະ ແລ້ວກະເພິ່ນເມື່ອຍບໍ ຫຼືອີ່ຫຍັງ ມັນມີເລື່ອງອີ່ຫຍັງນີ້ແຫຼະເນາະ ແລ້ວກໍເລີຍວ່າເພິ່ນບໍ່ໄດ້ມາຫັ້ນນະ. ອີ່ແມ່ນະ ໜຶ້ງເຂົ້າທາ ມາເຂົ້າທາ ໜຶ້ງເຂົ້າເຕັມແອບ ມາມື້ນີ້ອີກ ເພິ່ນວ່າສອງເທື່ອແລ້ວເດ້ເນາະ ສອງເທື່ອແລ້ວໜຶ້ງເຂົ້າທານະ. ໂອ້ຍ ຝອຍຫຼາຍແລ້ວເນາະ ປາຄືຊິເຢັນແລ້ວແຫຼະ. ມາສ້ອມປາອີກລະ ບັດນີ້ສ້ອມປາບໍ່ໄດ້ເຮັດປົ່ນເດີ ສ້ອມປາເຮັດນຳເຂົ້າປຸ້ນ. ປານິນນີ້ຊິບໍ່ມີກ້າງຫຼາຍເທົ່າປາປາກ ເອົາປາລະກ້າງນ້ອຍໆຫຼາຍ. ກິນຂີ້ມັນນະແຊບ ມັນ. ໂອ້ ແສບຕາ. ປານິນນະ ນ້ຳເລິກ. ພື້ນທ້ອງມັນ ພື້ນທ້ອງມັນແຮງມັນ. ມັກກິນອັນນີ້ມັນນະ ແມ່ນອັນເດີມັນຫວາ ເລືອດມັນ ຫຼືວ່າອີ່ຫຍັງມັນຫວາ ເລືອດມັນຕິບໍ່ເນາະ. ແຊບ ຄືແບບອັນມ້າມອີ່ຫຍັງ. ຖ້າໝາກເຜັດອອກມາຕຳ ເພາະວ່າ ເຮັດນ້ຳໆ ສູດອີ່ແມ່ນີ້ບໍ່ໃສ່ນ້ຳໜ້າເຂົ້າປຸ້ນເລີຍນະ ແບບເອົາໝາກເຜັດແຫ້ງນີ້ໄປຕົ້ມແລ້ວເອົາມາຕຳເຮັດນ້ຳໜ້າມັນ. ນ້ຳໜ້າກໍຄືວ່າມີບໍ່? ມີ ແຕ່ບໍ່ໃສ່ ໃສ່ຕົ້ມເອົາ. ເຂົ້າປຸ້ນນີ້ເຮົາຈະໃສ່ນ້ຳໃຈ ນ້ຳໜ້າ ແລ້ວກໍນ້ຳກະທິ. ສູດອີ່ແມ່ນີ້ບໍ່ໃສ່ນະ ບໍ່ໃສ່ນ້ຳໃຈ ບໍ່ໃສ່ນ້ຳໜ້າ ບໍ່ໃສ່ກະທິ ໃສ່ເປັນໝາກເຜັດນີ້ຕຳເຮັດນ້ຳໜ້າລະ ໃສ່ປາແດກ. ຕ້ອງຕຳໝຸ່ນໆນະ. ຄືຊິເຜັດນະ ເຜັດແລ້ວຈຶ່ງແຊບ. ອ້າວ ຫອມຂະໜາດ ເອົາເຄື່ອງເຜັດໃສ່ເລີຍ. ມັນຫອມຈົນເອົາໄປ ແລ້ວລະຕຳປາ ນີ້ຕຳ ສະກົກຕຳມາເລີຍ. ໃສ່ໂລດນະ ເຜັດລະກິນບໍ່ໄດ້ ແລ້ວຈະເອົາເຜັດປົ່ນຊະ ເຜັດເຮັດກໍ ເອົາປາມາເນາະ. ອັນນີ້ແມ່ນຊີ້ນປາທີ່ເຮົາຊ້ອມ. ຫອມຂະໜາດນີ້. ມັນເປັນແມ່ຊິຟູກາງ. ເອົານ້ຳກາງ. ຊ້ອມດີ. ໂດອອກໄປແມ່ໂດ. ເອົາປ່ຽນ ຖອກໃສ່ເລີຍ. ເຮົາຊິຍົກໝໍ້ແບບອັນນັ້ນນະ ຈຶ່ງຖອກກໍພໍເດ້. ຍົກບາດນີ້ ເຮົາວ່າຊິຍົກໝໍ້ຫັ້ນນັ້ນ ແລ້ວຈຶ່ງແບບຕັ້ງໃສ່ເຕົາ ແລ້ວກໍຈຶ່ງຖອກ. ນີ້ກໍໄດ້. ນ້ຳເຂົ້າປຸ້ນຝີມືອີ່ແມ່ ນີ້ ຈັກໜ້ອຍມັນກໍຊິແດງຂຶ້ນມາໜ້ອຍໜຶ່ງ ມັນກໍບໍ່ແດງຫຼາຍ ບໍ່ແດງເທົ່າເຮົາໃສ່ນ້ຳໜ້ານ້ຳໃຈ. ລູກຊີ້ນຟູອອງລອງ. ສັນຊິທານ້ຳເຂົ້າ ປຸ້ນເຮົາຟົດ ດຽວຊິມາຖ່າຍບັນຍາກາດໃຫ້ເບິ່ງທຸກຄົນ. ມື້ນີ້ ອາກາດມື້ນີ້ນະ ບໍ່ໜາວ ບໍ່ຮ້ອນ ບໍ່ໜາວແລ້ວເນາະ. ມັນເລີ່ມຈະໝົດຍາມລະ ຍາມໜາວນະ ມັນຢາກຮ້ອນໆມາແດ່ລະ. ເບິ່ງທ້ອງຟ້າມື້ນີ້ມັນເປັນສີສົ້ມ ງາມຂະໜາດ ສີອິດ ຮູ້ບໍ່ສີອິດທຸກຄົນ? ນີ້ບັນຍາກາດກະຊິປະມານນີ້ແຫຼະທຸກຄົນ. ບັນຍາກາດອາກາດຂອງມື້ນີ້ ບໍ່ຮ້ອນບໍ່ໜາວ ພໍດີຢູ່ເນາະ. ມີແຕ່ຄ່ຳໆໜ້ອຍໜຶ່ງມັນຈຶ່ງໜາວ. ມື້ວານນີ້ 20 ອົງສາ ມີແຕ່ 20 ອົງສາມື້ວານນີ້ນະ ບໍ່ໜາວເລີຍ. ໂຮມຜ້າຫົ່ມຜືນດຽວ ຜືນບາງອີກ. ແຕ່ລະມື້ຕ້ອງໂຮມສາມຜືນເດ້ ມັນໜາວເດ້. ອາດຈະບໍ່ແຈ້ງປານໃດເນາະ ມາຖ່າຍບັນຍາກາດໃຫ້ເບິ່ງ. ແລ້ວຢູ່ບ່ອນອື່ນເດທຸກຄົນ ຢູ່ບ່ອນອື່ນ ບ່ອນທີ່ເອື້ອຍໆອ້າຍໆເດ ເປັນແນວໃດແດ່ ສະພາບອາກາດເນາະ? ຢູ່ທາງບ່ອນເອື້ອຍໆອ້າຍໆຢູ່ຫັ້ນເປັນແນວໃດ ຮ້ອນບໍ່ ໜາວບໍ່ ຫຼືແນວໃດເນາະ? ຄັນວ່າຢູ່ລ້ອງຊານນີ້ຮ້ອນນະ ຢູ່ອັນວຽງຈັນນະແຮ່ງຮ້ອນກວ່ານີ້ອີກເນາະ. ຂະໜາດຢູ່ບ້ານເຮົາໜາວເນາະ ຢູ່ລ້ອງຊານນີ້ໜາວ ໄປວຽງຈັນນະ ຮ້ອນແດ່ຫັ້ນນະ. ແຕ່ວ່າຢູ່ທາງເຂດພິເສດເນາະ ທາງອັນພູຫົວຊ້າງຫັ້ນນະ ຈະໜາວ ອັນນັ້ນນະ ໜາວເຢັນເລີຍແຫຼະ. ອີ່ພໍ່ໄດ້ຍິນຢູ່ຫວາ? ດຽວອີ່ພໍ່ເປີດໄຟແດ່ເນາະ. ບັນຍາກາດຢູ່ລ້ອງຊານມື້ນີ້ກະຊິເປັນປະມານນີ້ແຫຼະທຸກຄົນເອີຍ. ງາມເດ້ ທ້ອງຟ້າຮູ້ສຶກວ່າມັນເປັນສີສົ້ມຫັ້ນນະ ແບບບັນຍາກາດຍາມແລງຊີ້ນະ. ໄປເບິ່ງໝໍ້ເຂົ້າປຸ້ນເຮົາຕໍ່. ອ້າ ທຸກຄົນ ເບິ່ງແມ່ໝໍ້ນີ້ ຄວາມມັນຍັງຮ້ອນນະ ຟົດບົວໆໆ ແຕ່ບໍ່ໄດ້ມີໄຟໃດ ເພາະມັນຍັງຮ້ອນຢູ່ ຫາກໍປຸງ. ໝໍ້ນີ້ແມ່ນອັນຊິຕົ້ມນະ ຕົ້ມເຂົ້າປຸ້ນ ກໍເລີຍປຸງມັນ ແຕ່ວ່າມັນຍັງຟົດບົວໆໆຢູ່ແໝ ຄືວ່າມີໄຟນີ້ແຫຼະ. ມັນສະແດງວ່າມັນຍັງຮ້ອນຢູ່ນີ້. ນານຮ້ອນ ບັດນີ້ຮ້ອນແລ້ວກະນານເຢັນ ໝໍ້ໂຕນີ້. ອັນນີ້ມັນຊິຕົ້ມເຂົ້າປຸ້ນ ຝາໝໍ້ໄປໃສແລ້ວວະ? ໂອ້ ນ້ຳຟົດບົວໆໆ ມາລວກເຂົ້າປຸ້ນ. ປະໄວ້ໃຫ້ມັນສຸກເນາະ ບັດນີ້. ເຮັດເຂົ້າປຸ້ນບີບຄືບໍ່ແຊບເດ້ ເຮັດກິນເຂົ້າປຸ້ນອັນນີ້ນີ້ແຊບກວ່າ ເຂົ້າປຸ້ນແຫ້ງ. ຮ້ອນຢູ່ນະ. ກາງຄືນເຮົາກໍເລື່ອຍໄມ້ ຕອນສວຍເພິ່ນວ່າບໍ່ເລື່ອຍ. ໂອ້ ຮ້ອນກໍ ເອົານ້ຳໃສ່ແລ້ວ ຫາກຍັງຮ້ອນ. ໂອ້ ຫຼອດເລີຍ. ໂອ້ ກໍຍັງໄຄກັນໂຕຂອງອີ່ແມ່ເວົ້າ. ນ້ຳນີ້ ແມ່ເວົ້າໃຫ້ຫູບັກເຍີໆ. ເຢັນແລ້ວ. ເອັດເປັນຫົວຫວາ? ກະຕ່າເພິ່ນເອົາໄປໃສ່ອັນ ຖອກອັນ ມັນຫຼອດແລ້ວຫັ້ນບໍ່? ມັນກໍ ໂອ້ ຫຼອດກໍ ຢ່າ ຈັບຫົວເສື້ອນີ້. ດຽວຊິມາຈັບຫົວເຂົ້າປຸ້ນ ໃຫ້ເປັນຫົວເປັນຫົວໄວ້. ໃສ່ຖ່ານເຫຼັກນີ້ເລີຍເນາະແມ່ເນາະ. ໃສ່ອັນນີ້ເລີຍເນາະ. ນີ້ມັນນ້ອຍກວ່າ ອັນນີ້ມັນເຍີ. ເຍີມັນກໍບໍ່ລອດ ເຮົາເຮັດໄປ ເຂົາເຈົ້າເລື່ອຍໄມ້ ເດິກໆ ຄ່ຳໆ ໄປເນາະ. ມັນສວຍນີ້ກໍຄືວ່າໄດ້ຍິນວ່າເລື່ອຍລະບໍ່? ເລື່ອຍ. ເອີ ໄດ້ຍິນ. ມັນແທ້ລວກເບິດແລ້ວກັນແລ້ວ. ນ້ອຍຫວາ? ຄືວ່ານ້ອຍ. ຫົວໜຶ່ງພໍດີອີ່ມເລີຍນະ. ນ້ອຍໂພດເສັ້ນນະ ໄດ້ລວກອີກ. ຫົວສຸດທ້າຍ ຫຼືບໍ່ວະ? ແຕ່ກໍກິນຄົນລະຫົວກໍພໍດີອີ່ມແລ້ວຕິເນາະ. ອັນນີ້ມັນເອົາໃສ່ເຄິ່ງກາງຊະ ມັນເຮັດຫົວບໍ່ໄດ້ແລ້ວ. ເສຍດາຍ ມີແຕ່ໄກ່ກິນ ໄກ່ນອນເບິດລະ. ບັດນີ້ເຮົາຊິເອົາເຂົ້າປຸ້ນໃສ່ຖ້ວຍ ກ່ອນຊິໃສ່ກໍເອົາເຫຍື່ອໃສ່ກ່ອນ ວ່ານີ້ກໍຊິໄດ້ຍົກຂຶ້ນໄປເທິງຫັ້ນແຫຼະ ແຕ່ວ່າຊິເຮັດໃສ່ຖ້ວຍໄປກ່ອນ. ເດັກມັກໃສ່ອັນນີ້ຫຼາຍໆ ອີ່ຫຍັງກໍ ໝາກປີ ໝາກປີ ອັນ ອີ່ຫຍັງວະ ກະຫຼ່ຳປີ ໝາກປີ ຫອມລາບ ຫອມປ້ອມ ໂອ້ ຫຼາຍ ຫອມລາບ. ຈັບເຂົ້າປຸ້ນ ນີ້ ອັນນີ້ກັບເຂົ້າປຸ້ນຈັບຫົວ ລວມແດດແລ້ວເນາະ ບັດນີ້ ມັນຍັງບໍ່ແຂງເທື່ອ ເພາະຫາກະຈັບມື້ກີ້ນີ້. ອີ່ມເນາະ ບໍ່ອີ່ມຈຶ່ງເອົາໃໝ່ ຍັງກິນບໍ່ເບິດນະ. ຕັກນ້ຳເຂົ້າປຸ້ນບາດນີ້ ເບິ່ງນ້ຳເຂົ້າປຸ້ນ ຫອມໆ ຊີ້ນປາຫຼາຍ ລູກຊີ້ນແຊບບໍ່ແມ່? ແຊບບໍ່? ໂອ້ຍ ຕຳ ມີໝາກມາດ ຕຳໝາກມາດໃສ່ເນາະ ເຂົ້າປຸ້ນຊຽງຂວາງນັ້ນແຫຼະ. ບໍ່ມີເດ້. ນີ້ລະ ນີ້ທຸກຄົນ ເຂົ້າປຸ້ນສູດອີ່ແມ່ ສູດບ້ານໆ ແບບບໍ່ໃສ່ຫຍັງເລີຍ ໃສ່ແຕ່ອັນໝາກເຜັດ ເພື່ອນົວ. ໄປກິນບັດນີ້ນະ ອີ່ແມ່ປີ້ງອັນປາ ອັນນັ້ນໃຫ້ອີ່ພໍ່ ປາເຄິ່ງຫວາ ນີ້ວ່າປາເຄິ່ງເຊົາ ປາເຄິ່ງນ້ອຍ ໂຕນ້ອຍໆ ຄິດວ່າໂຕໃຫຍ່ວ່າຊິເຮັດຈຸ້ມຊັ້ນຕິ ເພິ່ນໄດ້ປາເຄິ່ງນ້ອຍ ວ່າອີ່ແມ່ປີ້ງອັນນັ້ນ. ໄປ ໄປກິນເຂົ້າປຸ້ນກ່ອນບັດນີ້. ມາເດີທຸກຄົນ ກິນອັນເຂົ້າປຸ້ນນຳກັນເດີ ກິນສະໄຕບ້ານໆ ແບບບໍ່ຕ້ອງມີຫຍັງຫຼາຍຢ່າງຫັ້ນນະ ແຊບເດ້ແບບນີ້ນະ. ແຊບ. ມື້ນີ້ຊິມາໃສ່ໄມກິນກ່ອນ. ໄມກໍຊື້ມາໄດ້ດົນໆ ແລ້ວບໍ່ຄ່ອຍໄດ້ໃສ່ ເພາະວ່າມັນມັກຕັດສຽງໄປນະ. ບາງທີເຮົາເວົ້າໄປແລ້ວມັນບໍ່ມີສຽງ. ເຜັດປົ່ນເດີນີ້ເດີ. ບໍ່ມີໝາກເຜັດອັນ ບໍ່ມີເຜັດດິບກັບນະ ກໍເລີຍວ່າໄດ້ໃສ່ໝາກເຜັດແຫ້ງ. ອັນນີ້ກະປິຊິເບິດລະ ແລ້ວກະຜັກສະຫຼັດ ກັບຜັກສະຫຼັດ. ແຊບແທ້ເດ້ທຸກຄົນ ບໍ່ໄດ້ຕ້ອງເວົ້າເລີຍ ແຊບອີ່ຫຼີເດ້ນີ້ນະ. ເສຍດາຍບໍ່ມີອັນ ເຜັດດິບ. ຈ້າງ ຊ້ອມດີ ສ່ຳໃດກໍຍັງມີຢູ່ກ້າງ. ກິນກັບກະປິ. ບໍ່ໄດ້ຕ້ອງເວົ້າເລີຍ ແຊບແທ້ໆນີ້ແຫຼະ. ຄຸຍກະປິ. ສະຫຼັດກໍກອບໆ ຫອມໆ ກອບໆ ຫວານໆ. ອອກມາກິນຢູ່ນອກມື້ນີ້. ຄັນມີເຜັດດິບກັບນະ ແຮງເຜັດສະໃຈ. ເບິ່ງປາຍທາງ. ແຊບ ແຊບ ແຊບແຮງ ແສບປາກພ້ອມ ເຜັດເດ້. ລູກຊີ້ນ. ລູກຊີ້ນແຊບ ແຊບສົມຊື່ເດ້. ແປັບດຽວຊິເບິດຖ້ວຍລະ. ເອົາ ສຳລັບຄລິບວິດີໂອນີ້ກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລ້ອງຊານແດ່ເດີ ເພື່ອເປັນກຳລັງໃຈໃຫ້ກັນ ເວົ້າບໍ່ຖືກລະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ. ບາຍບາຍ.